ະບາຍດີ ແລ້ວກໍສະຫວັດດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ຄື ນະຕອນນີ້ເຮົາຢູ່ທີ່ບ້ານຂອງສາວຄູເນາະ. ມື້ນີ້ເປັນວັນຫຍັງສາວຄູ? ວັນງານແຕ່ງນ້ອງຊາຍ. ເປັນວັນງານແຕ່ງຂອງນ້ອງຊາຍນະ ຄືເຂົາຈະແຕ່ງກັນແບບດັ້ງເດີມ ບວກກັບລາວໆປະຍຸກໜ້ອຍໜຶ່ງ ຄືເຂົາບໍ່ໄດ້ເຮັດບັດເຊີນຢ່າງທີ່ເຮົາຮູ້ເນາະ ເພາະວ່າຊ່ວງນີ້ກໍຈະເປັນຊ່ວງທີ່ໂຄວິດກຳລັງລະບາດ ແລ້ວກະມີແຕ່ວ່າເຮົາຈະເຊີນເອົາຍາດຜູ້ໃຫຍ່ທັງສອງຝ່າຍ ແລ້ວກະໝູ່ໆພີ່ໆນ້ອງໆປະມານໜຶ່ງ ແລ້ວກະຊິປະມານນັ້ນທຸກຄົນ. ແລ້ວດຽວເຮົາຊິພາທຸກຄົນໄປເບິ່ງບັນຍາກາດກັນເນາະ. ມື້ນີ້ຈະເປັນ ເຮົາຊິໄດ້ເປັນເຈົ້າພາບກັນແມ່ນບໍ່? ແມ່ນ. ໂອເຄ ຕ້ອງໄປກ່ອນແຂກໜ້ອຍໜຶ່ງ ຕາມມາ. ຕອນນີ້ມີຕາກ້ອງເປັນ ມີຕາກ້ອງ ເຊີນມາ. ຫຼາຍຄົນບໍ່ຮູ້ວ່າຂ້ອຍມີລູກແລ້ວ ຄືນີ້ ເຫັນບໍ່? ຂ້ອຍມີລູກແລ້ວເດີ ນີ້ເດີ. ເອົາ ມີລູກແລ້ວ ມີລູກໃນຕອນນີ້ກໍຄືມີສັກເປັນຫຼານເນາະ ເປັນຫຼານສາວ ແຕ່ວ່າເຮົາເອົາມາລ້ຽງຫັ້ນນະ. ນີ້ ໂອເຄ ໄປກັນ. ຕອນນີ້ຈະມີນ້ອງຊາຍເນາະ ຊື່ຫຍັງເກາະນ້ອງຊາຍ? ບຸນທອງ. ບຸນທອງເດີ ເພິ່ນເປັນນັກຮ້ອງຊົນເຜົ່າອາຄາກັນເນາະ. ຫາເຫັນກັນຄັ້ງແລກແມ່ນບໍ່? ຄັ້ງແລກ ແລ້ວກໍມາບ້ານນີ້ກໍສຳເລັດ. ອັນນີ້ກໍ ມາເຫັນ ເພິ່ນຕັ້ງໃຈມາຫາເນາະ ກໍເລີຍວ່າເຮົາຊິໄປງານພ້ອມກັນເລີຍເນາະ. ຖ້າຜູ້ໃດຕິດຕາມ ເພິ່ນເປັນນັກຮ້ອງ ຮ້ອງເພງກ່ຽວກັບຊົນເຜົ່າອາຄານີ້ແມ່ນບໍ່? ໂດຍ ຈະມີເພງໃໝ່ໄວໆນີ້ ສາວສວນອ້ອຍ. ຈະມີເພງໃໝ່ໄວໆນີ້ ສາວສວນອ້ອຍເນາະ ຝາກຕິດຕາມນຳກັນ ສຳລັບສາວຊົນເຜົ່າອາຄາເຮົານີ້. ໂອເຄ ຕອນນີ້ເຮົາຊິເຂົ້າໄປໃນງານກັນກ່ອນທຸກຄົນ ມືຈະສັ່ນໜ້ອຍໜຶ່ງເດີ. ສອງ ສາມ ສີ່ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເປັນຈັ່ງໃດ ເຄື່ອງສຽງນີ້ໄດ້ຫຼືບໍ່? ບໍ່ຄັກບໍ່ແນ່ປານໃດກໍສາມາດຕຳໜິຕິຊົມກັນໄດ້ ໂດຍສະເພາະນັກຮຽນຢູ່ທີ່ນັ່ງຢູ່ທາງໜ້າຕູ້ເນາະ ພີ່ນ້ອງເນາະ ທາງໜ້າຕູ້ນີ້ເນາະ ໃຫ້ສັງເກດພີ່ນ້ອງເດີ ວ່າເຄື່ອງສຽງເຮົາໂອເຄຫຼືບໍ່ເນາະ. ຂ້າມມາໄດ້ ຂ້າມ ໜຶ່ງ ສອງ ສາມ ສີ່ ບັດນີ້ຊິວ່າຈັ່ງໃດຕໍ່. ຄົນໜ້າຈະປະມານ 600 700 ພຸ້ນເດີທຸກຄົນເດີ ຄົນຫຼາຍອີ່ຫຼີ. ອັນນີ້ຂະໜາດບໍ່ໄດ້ເຮັດບັດເຊີນເດ້ ປະມານ 600 ເດີ 600 700 ນີ້ແຫຼະ. ດຽວນີ້ເຕັນບໍ່ພໍເນາະ ກຳລັງໄປເອົາອີກ ເຫັນບໍ່ທຸກຄົນ? ບໍ່ໄດ້ຍິນສຽງ ເປັນຈັ່ງໃດເຈົ້າພາບນະ? ໂອ້ຍ ເມື່ອຍ ຄົນຫຼາຍໂພດ ໂຕະຕາງເຕັນບໍ່ພໍ ຄົນຫຼາຍ ວາງແຜນບໍ່ຖືກ ສະເລ່ຍແລ້ວປະມານ 700 700 800 ພຸ້ນແຫຼະເນາະ. ເ